ເກົາຫຼີໃຕ້ເຮັດແທ້ທຳຈິງກັບແຮງງານທີ່ບໍ່ໄດ້ມາດຕະຖານ ແລະ ສ້າງບັນຫາ. ລ່າສຸດສັ່ງແບນ 1 ປີເຕັມສຳລັບແຮງງານຕາມລະດູການຈາກສີ່ຈັງຫວັດຂອງປະເທດໄທ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ເກົາຫຼີໃຕ້ເຮັດແທ້ທຳຈິງກັບແຮງງານທີ່ບໍ່ໄດ້ມາດຕະຖານ ແລະ ສ້າງບັນຫາ. ລ່າສຸດສັ່ງແບນ 1 ປີເຕັມສຳລັບແຮງງານຕາມລະດູການຈາກສີ່ຈັງຫວັດຂອງປະເທດໄທ. ອີງຕາມການລາຍງານຂ່າວຂອງແຟນເພຈ The Laotian Times, ປະເທດເກົາຫຼີໃຕ້ໄດ້ປະກາດລະງັບການຮັບສະໝັກແຮງງານຊົ່ວຄາວໃນຂະແໜງກະສິກຳ ແລະ ການປະມົງ ຈາກສີ່ຈັງຫວັດໃນພາກຕາເວັນອອກສຽງເໜືອຂອງປະເທດໄທຕະຫຼອດທັງປີ 2026 ຫຼັງພົບວ່າແຮງງານທີ່ຖືວີຊາປະເພດດັ່ງກ່າວໄດ້ລະເມີດສັນຍາໂດຍການໜີອອກຈາກນາຍຈ້າງໃນຂະແໜງກະສິກຳ ແລະ ການປະມົງທີ່ຖືກກຳນົດໄວ້. ຄຳສັ່ງດັ່ງກ່າວມີຜົນບັງຄັບໃຊ້ຕັ້ງແຕ່ວັນທີ 1 ມັງກອນ ຫາວັນທີ 31 ທັນວາ 2026 ເຊິ່ງລວມມີຈັງຫວັດຂອນແກ່ນ, ອຸດອນທານີ, ໄຊຍະພູມ ແລະ ມະຫາສາລະຄາມ ໃນເຂດພາກອີສານຂອງໄທ, ເຊິ່ງເປັນໜຶ່ງໃນແຫຼ່ງສະໜອງແຮງງານຫຼັກທີ່ໄປເຮັດວຽກຢູ່ໃນປະເທດເກົາຫຼີໃຕ້. ທາງການເກົາຫຼີໃຕ້ໄດ້ຕອບໂຕ້ດ້ວຍສອງມາດຕະການຄື ການຂຶ້ນບັນຊີດຳ ຫຼື Blacklist ເປັນລາຍຊື່ບຸກຄົນສຳລັບແຮງງານທີ່ຫຼົບໜີ ແລະ ສັ່ງລະງັບການຮັບສະໝັກແຮງງານໃໝ່ໃນລະບົບວີຊາ E8 ຈາກທັງໝົດສີ່ຈັງຫວັດດັ່ງກ່າວ. ວີຊາ E8 ແມ່ນວີຊາສຳລັບແຮງງານລະດູການທີ່ລັດຖະບານທັງສອງຝ່າຍຮ່ວມມືກັນພາຍໃຕ້ຂໍ້ຕົກລົງສອງຝ່າຍ, ເຊິ່ງອະນຸຍາດໃຫ້ເຮັດວຽກໄດ້ສູງສຸດ 5 ເດືອນໃນຂະແໜງກະສິກຳ ແລະ ການປະມົງ. ກະຊວງແຮງງານຂອງໄທກໍໄດ້ຢືນຢັນໃນວັນທີ 12 ພຶດສະພາ 2026 ນີ້ວ່າ ໂຄຕາສຳລັບແຮງງານໄທແມ່ນຍັງຄົງເດີມ ແລະ ປະຊາຊົນສີ່ຈັງຫວັດນັ້ນຍັງສາມາດເດີນທາງເຂົ້າເກົາຫຼີໄດ້ຜ່ານຊ່ອງທາງວີຊາອື່ນໆໄດ້. ຢ່າງໃດກໍຕາມ, ເຈົ້າໜ້າທີ່ໄທຍອມຮັບວ່າ ການໜີອອກຈາກນາຍຈ້າງຍັງຄົງເກີດຂຶ້ນຢ່າງຕໍ່ເນື່ອງ, ເຖິງວ່າຈະມີການຝຶກອົບຮົມດ້ານກົດໝາຍ ແລະ ການຕິດຕາມກວດກາຢ່າງເປັນປະຈຳກໍຕາມ. ຄ່າຈ້າງລາຍເດືອນໃນເກົາຫຼີໃຕ້ແມ່ນຢູ່ລະຫວ່າງ 1,600 ຫາ 2,000 ໂດລາສະຫະລັດ, ເຊິ່ງເປັນຕົວເລກທີ່ດຶງດູດໃຫ້ແຮງງານຍອມສ່ຽງທີ່ຈະເຂົ້າສູ່ຕະຫຼາດແຮງງານນອກລະບົບ, ເຊິ່ງແຮງງານຄົນໃດກໍຕາມເນາະທີ່ໜີອອກຈາກນາຍຈ້າງທີ່ກຳນົດໄວ້ ຈະຖືກເຂົ້າໃນກຸ່ມແຮງງານທີ່ບໍ່ມີເອກະສານ ຫຼືວ່າແຮງງານຜິດກົດໝາຍທັນທີ, ໂດຍບໍ່ສົນວ່າຈຳນວນຄົນທີ່ເລືອກເຮັດແບບນັ້ນໜ້ອຍຫຼາຍປານໃດກໍຕາມ. ເຊິ່ງມາດຕະການຈຳກັດໃນຄັ້ງນີ້ຍັງຖືເປັນການແຈ້ງເຕືອນໄປຍັງປະເທດອື່ນໆ ນອກຈາກປະເທດໄທນຳອີກ. ແລະ ການທີ່ທາງການເກົາຫຼີໃຕ້ສັ່ງລະງັບ ຫຼື ແບນຊົ່ວຄາວການຮັບແຮງງານຈາກສີ່ຈັງຫວັດຂອງປະເທດໄທຄັ້ງນີ້ ບໍ່ໄດ້ສົ່ງຜົນກະທົບແຕ່ກັບແຮງງານໄທເທົ່ານັ້ນເນາະ, ແຕ່ມັນຍັງເປັນສັນຍານເຕືອນໄພທີ່ສົ່ງຜົນກະທົບເປັນຕ່ອງໂສ້ໄປເຖິງລະບົບຈັດຫາງານໃນພາກພື້ນ ລວມທັງ ສປປ ລາວ ເຮົາອີກດ້ວຍ. ເຊິ່ງຜົນກະທົບຫຼັກໆສາມາດແບ່ງອອກໄດ້ດັ່ງນີ້ທ່ານຜູ້ຊົມ. ໜຶ່ງ, ຜົນກະທົບຕໍ່ແຮງງານ ແລະ ຄອບຄົວໂດຍກົງ. ມັນຈະສູນເສຍໂອກາດໃນການສ້າງລາຍຮັບ. ແຮງງານໃນສີ່ຈັງຫວັດທີ່ຖືກລະງັບມີຂອນແກ່ນ, ອຸດອນ, ໄຊຍະພູມ, ມະຫາສາລະຄາມ ຈະສູນເສຍໂອກາດທີ່ຈະໄປຫາເງິນລາຍໄດ້ສູງປະມານ 1,600 ຫາ 2,000 ໂດລາສະຫະລັດຕໍ່ເດືອນ ເພື່ອມາຈ່າຍໜີ້ສິນ ຫຼື ລ້ຽງຄອບຄົວ. ນອກຈາກນັ້ນກໍຍັງມີພາລະໜີ້ສິນຈາກການກຽມຕົວ. ຫຼາຍຄົນອາດຈະໄດ້ລົງທຶນກູ້ຢືມເງິນມາເພື່ອເປັນຄ່າຮຽນພາສາ, ຄ່າກວດສຸຂະພາບ ຫຼື ຄ່າເອກະສານຕ່າງໆ. ເມື່ອຖືກລະງັບກະທັນຫັນແບບນີ້, ເຂົາເຈົ້າກໍຕ້ອງແບກຫາບໜີ້ສິນເຫຼົ່ານີ້ໂດຍທີ່ບໍ່ມີລາຍຮັບມາທົດແທນ. ນອກຈາກຜົນກະທົບຕໍ່ແຮງງານ, ຍັງມີຜົນກະທົບຕໍ່ຄວາມເຊື່ອໝັ້ນ ແລະ ພາບພົດລະດັບຊາດ. ການຖືກຂຶ້ນບັນຊີດຳ ຫຼື Blacklist, ການທີ່ແຮງງານໂດດ ຫຼື ໜີສັນຍາ ສ້າງຄວາມເສຍຫາຍຕໍ່ພາບພົດຂອງປະເທດ. ມັນເຮັດໃຫ້ທາງການເກົາຫຼີໃຕ້ເບິ່ງວ່າ ແຮງງານຈາກເຂດນັ້ນໆບໍ່ມີລະບຽບວິໄນ ແລະ ບໍ່ຮັກສາສັນຍາ. ນອກຈາກນັ້ນກໍຍັງມີມາດຕະການທີ່ເຂັ້ມງວດຂຶ້ນ. ໃນອະນາຄົດ, ການຂໍວີຊາ ຫຼື ການຄັດເລືອກແຮງງານຈະຍາກຂຶ້ນຫຼາຍເທົ່າຕົວ. ທາງການເກົາຫຼີອາດຈະເພີ່ມເງື່ອນໄຂຈຸກຈິກ ແລະ ກໍກວດສອບປະຫວັດຢ່າງລະອຽດກວ່າເກົ່າ. ນອກຈາກຜົນກະທົບຕໍ່ຄວາມເຊື່ອໝັ້ນ ແລະ ພາບພົດລະດັບຊາດແລ້ວ, ຜົນກະທົບຕໍ່ ສປປ ລາວ ເຮົາກໍມີເຊັ່ນກັນ. ນັ້ນກໍຄືຄວາມສ່ຽງທີ່ອາດຈະຖືກລະງັບ. ຂ່າວນີ້ຖືເປັນການເຕືອນແຮງງານລາວໂດຍກົງ. ຫາກແຮງງານລາວທີ່ໄປເຮັດວຽກລະດູການ E8 ຫຼື ລະບົບ EPS ມີອັດຕາການໂດດສູງຄືກັນ, ເກົາຫຼີໃຕ້ກໍພ້ອມທີ່ຈະໃຊ້ມາດຕະການດຽວກັນ, ນັ້ນກໍຄືສັ່ງລະງັບການຮັບແຮງງານລາວທັນທີ. ນອກຈາກນັ້ນກໍຍັງມີຜົນກະທົບຕໍ່ເສດຖະກິດມະຫາພາກ. ດັ່ງຂ່າວລະບຸວ່າໃນເຄິ່ງປີ 2025 ແຮງງານລາວສົ່ງເງິນກັບບ້ານໄດ້ເຖິງ 29 ລ້ານໂດລາ. ຖ້າແຮງງານລາວຖືກແບນຄືໄທ, ເງິນຕາຕ່າງປະເທດທີ່ໄຫຼເຂົ້າປະເທດຈະຫຼຸດລົງຢ່າງມະຫາສານ, ສົ່ງຜົນກະທົບຕໍ່ຄ່າເງິນກີບ ແລະ ເສດຖະກິດຄອບຄົວ. ນອກຈາກຜົນກະທົບທີ່ອາດຈະເກີດຂຶ້ນກັບລາວແລ້ວ, ຜົນກະທົບຕໍ່ນາຍຈ້າງໃນເກົາຫຼີກໍມີເຊັ່ນກັນ. ໜຶ່ງ, ຂາດແຄນແຮງງານ. ນາຍຈ້າງໃນຂະແໜງກະສິກຳ ແລະ ການປະມົງຂອງເກົາຫຼີກໍໄດ້ຮັບຜົນກະທົບ ເພາະເຂົາເຈົ້າຕ້ອງການແຮງງານໃນລະດູການເກັບກ່ຽວ. ເມື່ອມີການແບນ, ເຂົາເຈົ້າຕ້ອງຊອກຫາແຮງງານຈາກປະເທດອື່ນ ເຊັ່ນ ມົງໂກລີ ຫຼື ເນປານມາທົດແທນ, ເຊິ່ງອາດຈະໃຊ້ເວລາດົນ. ສະຫຼຸບກໍຄື ການແບນໃນຄັ້ງນີ້ແມ່ນມາດຕະການລົງໂທດແບບກຸ່ມທີ່ເກົາຫຼີໃຕ້ນຳໃຊ້ມາຕະຫຼອດ. ມັນສະທ້ອນໃຫ້ເຫັນວ່າ ການກະທຳຜິດຂອງຄົນສ່ວນໜ້ອຍສາມາດທຳລາຍອະນາຄົດຂອງຄົນທັງຈັງຫວັດ ຫຼື ທັງປະເທດໄດ້. ສຳລັບແຮງງານລາວ, ນີ້ແມ່ນບົດຮຽນລາຄາແພງທີ່ຕ້ອງໄດ້ສຶກສາ ແລະ ປະຕິບັດຕາມກົດລະບຽບຢ່າງເຄັ່ງຄັດ ເພື່ອຮັກສາໂກຕາ ແລະ ໂອກາດໃຫ້ຄົນລຸ້ນຫຼັງດ້ວຍ. ອີງຕາມຂໍ້ມູນຈາກກະຊວງແຮງງານ ແລະ ສະຫວັດດີການສັງຄົມ, ໃນປັດຈຸບັນມີແຮງງານລາວຫຼາຍກວ່າ 17,000 ຄົນທີ່ກຳລັງເຮັດວຽກຢູ່ໃນເກົາຫຼີໃຕ້, ເຊິ່ງສ່ວນໃຫຍ່ເຮັດວຽກໃນຂະແໜງກະສິກຳ, ການຜະລິດ ແລະ ການກໍ່ສ້າງ. ພາຍໃຕ້ລະບົບການຈ້າງງານ EPS ແລະ ໂຄງການແຮງງານລະດູການ, ໃນຂະນະທີ່ທາງການເກົາຫຼີໃຕ້ເພີ່ມຄວາມເຂັ້ມງວດໃນການຕິດຕາມການປະຕິບັດຕາມກົດລະບຽບທົ່ວພາກພື້ນ, ແຮງງານລາວ ແລະ ຜູ້ຈັດຫາງານອາດຈະຕ້ອງປະເຊີນກັບຄວາມສ່ຽງໃນຮູບແບບດຽວກັນ, ນັ້ນກໍຄືການຖືກລະງັບໂຄງການ ຫາກກໍລະນີມີແຮງງານໜີອອກຈາກນາຍຈ້າງໂດຍບໍ່ໄດ້ຮັບອະນຸຍາດ. ຕອນນີ້ແຮງງານລາວມີຄວາມສ່ຽງບໍ່ຕ່າງຫຍັງກັບໄທ, ເພາະເຂົາເບິ່ງວ່າມາຈາກພື້ນທີ່ໃກ້ຄຽງກັນ. ແຖມແຮງງານລາວໃນເກົາຫຼີຍັງມີພຶດຕິກຳໂດດງານໜີຈາກນາຍຈ້າງໄປຫາງານໃໝ່, ບໍ່ຕ່າງຫຍັງກັບແຮງງານໃນສີ່ຈັງຫວັດຂອງໄທທີ່ຖືກແບນໄປແລ້ວ. ສິ່ງທີ່ຜູ້ຈັດຫາງານໃນລາວຕ້ອງໄດ້ຕຽມມືໃຫ້ດີຄື ຕ້ອງໄດ້ເຂັ້ມງວດກັບການໃຫ້ຄວາມຮູ້ຄວາມເຂົ້າໃຈ ແລະ ຜົນກະທົບທີ່ຈະເກີດຂຶ້ນທັງໄລຍະສັ້ນ ແລະ ໄລຍະຍາວ. ຫາກແຮງງານທີ່ສົ່ງໄປຈາກລາວມີພຶດຕິກຳໂດດງານ ຫຼື ໜີນາຍຈ້າງຕາມສັນຍາໄປຫາງານໃໝ່ທີ່ເງິນດີກວ່າ, ຈະກາຍເປັນແຮງງານເຖື່ອນທັນທີ. ພຶດຕິກຳເຫຼົ່ານີ້ຈະເປັນການທຳລາຍລະບົບການຈ້າງງານລະຫວ່າງປະເທດ. ມັນຈະສົ່ງຜົນກະທົບໄລຍະຍາວ, ໂດຍສະເພາະກັບກຸ່ມຄົນລຸ້ນຫຼັງທີ່ກຳລັງຈະໄປຂາຍແຮງງານໃນອະນາຄົດ. ຖ້າເກົາຫຼີໃຕ້ແບນ, ມັນເທົ່າກັບຕັດໂອກາດຂອງຄົນລຸ້ນຫຼັງທັງໝົດ. ສິ່ງທີ່ໜ່ວຍງານກ່ຽວຂ້ອງຄວນເຮັດຄື ການເພີ່ມມາດຕະການການລົງໂທດຕໍ່ຜູ້ລະເມີດສັນຍາ ຫຼື ສ້າງວີລະກຳຢູ່ເກົາຫຼີໃຕ້ຈົນນຳໄປສູ່ການຖືກແບນ. ເປັນຕົ້ນ, ຕັດສິນການໄປຂາຍແຮງງານໃນຕ່າງປະເທດ 1 ປີ 2 ປີ 3 ປີ ຫຼືວ່າຕະຫຼອດຊີບ ຫຼື ສ້າງມາດຕະການລົງໂທດເວລາແຮງງານໜີລະບົບກັບຄືນປະເທດ, ມີການປັບໃໝ, ມີໂທດຈຳຄຸກ ຫຼື ແບນບໍ່ໃຫ້ເຂົ້າປະເທດ 1 ປີ 2 ປີ 3 ປີ ຫຼືວ່າຕະຫຼອດຊີວິດໄປເລີຍ. ແບບນີ້ໜ້າຈະຊ່ວຍໃຫ້ແຮງງານລາວທີ່ໄປຂາຍແຮງງານໃນຕ່າງປະເທດ ຕະໜັກເຖິງຜົນເສຍທີ່ຈະຕາມມາຫຼາຍຂຶ້ນ ຫາກໜີນາຍຈ້າງ ຫຼື ອອກນອກລະບົບຈ້າງງານ. ແລະ ສຸດທ້າຍນີ້ກໍຢາກເຊີນຊວນໃຫ້ແຮງງານລາວທີ່ໄປຂາຍແຮງງານຕາມລະບົບ ແລະ ຢູ່ໃນລະບົບຈົນສິ້ນສຸດສັນຍາ. ເພາະວ່າແຮງງານລາວໃນຕ່າງປະເທດກໍເປັນບຸກຄົນສຳຄັນຂອງປະເທດ, ເປັນພາກສ່ວນທີ່ຫາລາຍໄດ້ເປັນເງິນຕາເຂົ້າປະເທດຢ່າງມະຫາສານໃນແຕ່ລະປີ. ຈັ່ງໃດກໍຕາມ, ຂໍໃຫ້ທຸກຄົນຕັ້ງໃຈເຮັດວຽກ, ເກັບເງິນ ແລະ ຮັກສາສຸຂະພາບຮ່າງກາຍໃຫ້ດີ ແລະ ວັນໜຶ່ງກັບມາໃຊ້ຊີວິດການເປັນຢູ່ທີ່ດີຢູ່ບ້ານເຮົາ, ຢູ່ກັບຄອບຄົວ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.